ສະບາຍດີ, ຄລິບວິດີໂອຄລິບນີ້ ເອມมี่ຊິພາທຸກຄົນມາເຮັດໝົກປາສະໝຸນໄພ ຊຶ່ງໃບຕອງ ມື້ນີ້ເອມมี่ໃຊ້ໃບຂະໝິ່ນເນາະ ມັນໃຫຍ່ແຮງ ໃບຂະໝິ່ນຂາວ. ເອມมี่ໃຊ້ປາກ້າງ ປານ້ອຍເຮົານີ້ແຫຼະເນາະ ກໍບໍ່ນ້ອຍປານໃດເດ້ ໃຫຍ່ເຕີບ ແຕ່ປາແມ່ນ້ຳເຮົາທຳມະດາຫັ້ນນະ. ເອົາມາແລ້ວກໍສັບຟັກໃຫ້ມັນລະອຽດເລີຍ ເພາະວ່າກ້າງຫຼາຍ. ການກິນກ້າງນີ້ ຖ້າເຮົາກິນໄດ້ ມີວິທີກິນນີ້ດີເດ້ທຸກຄົນ ແຄລຊຽມສູງວ່າຊັ້ນເດ ກໍລອງເບິ່ງເນາະ. ແລ້ວສະໝຸນໄພທີ່ເອມมี่ໃສ່ມື້ນີ້ກໍມີ ຂີງ ຂະໝິ່ນ ແລ້ວກະຂະໝິ່ນຂາວເນາະ ຂະໝິ່ນເຫຼືອງ ຫົວສີໄຄ ຫົວຜັກບົ່ວ ຫອມແດງຫັ້ນແຫຼະເນາະ ກະທຽມ ແລ້ວກະໃບຂີ້ຫູດ. ແລ້ວເຮົາມາຕຳໃຫ້ມັນລະອຽດ ແລ້ວກະມາປະສົມກັບປາຕຳໃສ່. ເຄື່ອງປຸງກໍບໍ່ມີຫຍັງຫຼາຍເນາະ ມີແຕ່ເກືອຊົມພູ ແລ້ວກະນ້ຳເຜິ້ງເນາະທຸກຄົນເນາະ ແລ້ວກະພິກໄທສ່ຳນັ້ນ ກໍຕຳລະອຽດຄືກັນ. ຫຼັງຈາກນັ້ນເຮົາກໍມາຫໍ່ດ້ວຍໃບຜັກນາງເລີດ ຜັກອີເລີດບ້ານເຮົາແຫຼະທຸກຄົນເນາະ ເວົ້າສຸພາບໜ້ອຍໆໜຶ່ງກໍຜັກນາງເລີດວ່າຊັ້ນເດ. ມາຫໍ່ນ້ອຍໆຈັ່ງຊີ້ແຫຼະ ພໍດີຄຳ ກະແບບວ່າໃຫ້ມັນໄດ້ຄຳໜຶ່ງຄຳໜຶ່ງຫັ້ນນະ ຫໍ່ເປັນສາມຫຼ່ຽມເນາະ ເພື່ອຄວາມງົດງາມທຸກຄົນ ໃຫ້ມັນມີຄວາມງາມໜ້ອຍໆໜຶ່ງ. ຖ້າອາຫານບໍ່ແຊບມັນກະເບິ່ງກະຄື ເວລາກິນເຂົ້າໄປກະແຊບຫັ້ນນະ ປະມານນັ້ນເລີຍທຸກຄົນ. ດຽວມາເບິ່ງມາຊິມນຳກັນເດີ ຫຼືວ່າຖ້າໃຜສົນໃຈຢາກເອົາໄປລອງເຮັດ ກະນຳສູດຂອງເອມมี่ໄປລອງເຮັດໄດ້ເນາະທຸກຄົນເນາະ. ມີສັບພະຄຸນຫຼາຍຢ່າງ ເພາະວ່າສະໝຸນໄພແຕ່ລະຊະນິດຫັ້ນນະ ມັນມີສັບພະຄຸນໃນໂຕຂອງມັນແລ້ວ. ໃນເມື່ອມັນມາເຮັດເປັນໜຶ້ງປາຈັ່ງຊີ້ ເຮົາກໍໄດ້ສັບພະຄຸນແບບຫຼາກຫຼາຍເລີຍ ທີ່ເຂົ້າໄປໃນຮ່າງກາຍຂອງເຮົາ. ສູດນີ້ຮັບຮອງວ່າໄດ້ກິນແລ້ວຊິຕິດໃຈແນ່ນອນເລີຍ. ດຽວເອມมี่ໄປເຮັດໃຫ້ແລ້ວກ່ອນເດີທຸກຄົນ ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບວິດີໂອຄລິບນີ້ ເອມมี่ຂໍລາໄປກ່ອນ ບາຍບາຍ. ອຸ້ຍ ລືມໄປ ຫາກວ່າຄລິບນີ້ມີປະໂຫຍດ ຝາກກົດໄລ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ບາຍບາຍ.